ສະຫວັດດີພີ່ນ້ອງຝັ່ງໄທເບິດສູ່ຜູ້ສູ່ຄົນເນາະ, ມື້ນີ້ກໍມາພົບມາພໍ້ກັບບ່າວຍອດພີ່ນ້ອງ ຢູ່ທີ່ກຸງເທບເນາະ. ບ່າວຍອດກໍມາເຖິງແລ້ວເນາະ, ບ່າວຍອດມາເຖິງແລ້ວ. ຕອນນີ້ບ່າວຍອດຢູ່ທີ່ນົນທະບູລີພີ່ນ້ອງ. ຕອນນີ້ມາຫຼິ້ນເນາະ, ມາຫຼິ້ນຢູ່ສວນ ລໍບ່າວຕົ້ນ, ບ່າວຕົ້ນກຳລັງອາບນ້ຳຢູ່. ບ່າວຍອດກໍລົງມານັ່ງຫຼິ້ນເນາະ. ອັນນີ້ເປັນສວນຊຸມຊົນເນາະ, ເປັນສວນຂອງໝູ່ບ້ານ. ດຽວບ່າວຍອດຈະພາພີ່ນ້ອງໄປເບິ່ງວ່າ ຢູ່ໃນໝ່ອງນີ້ເນາະ ຈະມີຫຍັງແດ່ທີ່ໃຫ້ຄົນມານັ່ງຫຼິ້ນ ແລະ ອອກກຳລັງກາຍເນາະ, ເຊິ່ງວ່າມີຮອດສະໜາມເດັກຫຼິ້ນພຸ້ນເດ້ພີ່ນ້ອງເນາະ. ນີ້ແຫຼະຄືປະເທດໄທພີ່ນ້ອງ. ອັນນີ້ບໍ່ໄດ້ຢູ່ໃນປ່າໃນດົງໃນເຂົາເດ້ພີ່ນ້ອງເນາະ, ແຕ່ຢູ່ໃຈກາງເມືອງເນາະ. ແຕ່ວ່າເພິ່ນຈະປູກຕົ້ນໄມ້ເນາະ, ປູກຕົ້ນໄມ້ເນາະ ເພື່ອທົດແທນຄວາມຮ້ອນ, ແລ້ວກະເຮົາຈະມານັ່ງຢູ່ນີ້ກະສູດອາກາດເຢັນສະບາຍພີ່ນ້ອງ, ບໍ່ໄດ້ມີຝຸ່ນດິນແດງເນາະ, ບໍ່ໄດ້ມີຝຸ່ນໄງ່ເນາະ. ນີ້ຄືພາບທຳມະຊາດທີ່ບໍ່ໄດ້ແມ່ນເກີດຂຶ້ນເອງນະພີ່ນ້ອງ, ຝີມືຂອງຄົນໄທລ້ວນໆເນາະ ທີ່ປຸງແຕ່ງຂຶ້ນ ທີ່ສ້າງຂຶ້ນເນາະ ເພື່ອເຮັດໃຫ້ຄົນໄທນັ້ນມີສຸຂະພາບພີ່ນ້ອງດີເນາະ, ເພາະວ່າມີການບໍລິຫານຈັດການດີ ແລະ ທຸກໝູ່ບ້ານເນາະ ຢູ່ໃນປະເທດໄທ ຈະມີທຸກຈຸດພີ່ນ້ອງ, ຈະມີທຸກຈຸດເນາະ, ນັ້ນກໍຄືສວນເນາະ ບ່ອນຫຼິ້ນພີ່ນ້ອງ ບ່ອນຍ່າງເນາະ. ດຽວບ່າວຍອດຈະຖ່າຍໃຫ້ເບິ່ງເນາະ ໃນແບບວ່າບ່າວຍອດບໍ່ເຄີຍເຫັນນະ ໃນຕອນທີ່ບ່າວຍອດຍັງນ້ອຍເນາະ ຈະມີສະໜາມເດັກຫຼິ້ນເນາະພີ່ນ້ອງເນາະ. ນີ້ພີ່ນ້ອງ ນີ້ພີ່ນ້ອງ ນີ້ກໍຈະມີເປັນໂຊນເນາະ ເປັນໂຊນຂອງສະໜາມເດັກຫຼິ້ນເດັກນ້ອຍພີ່ນ້ອງ. ນີ້ກໍຈະເປັນໂຊນຂອງເພິ່ນເນາະ ໂຊນຂອງເພິ່ນ. ອັນນີ້ກໍຄືຕອນເຮົາຫຼິ້ນເນາະ, ເຊິ່ງວ່າຕອນບ່າວຍອດຫຼິ້ນນະພີ່ນ້ອງເນາະ ຕົງນີ້ເນາະ ຕອນບ່າວຍອດຫຼິ້ນກໍຄືຈະເອົາໄມ້ເນາະ ເອົາໄມ້ເປັນຜູ້ນັ້ນ ເອົາໄມ້ຍາວໆ ແລ້ວກໍພາດຽວນັ່ງເນາະ. ແຕ່ນີ້ຄືຈະເປັນເຫຼັກເນາະ ແລ້ວກໍເຮັດແບບວ່າມີຂໍ້ຕໍ່ຢ່າງຊັດເຈນເນາະພີ່ນ້ອງເນາະ. ນີ້ແຫຼະຄືຄວາມເອົາໃຈໃສ່ຂອງຄົນໄທ. ເດັກນ້ອຍເນາະ ເພິ່ນກໍຈະມາຫຼິ້ນຕົງນີ້ເນາະ. ມີຫຼາຍຢ່າງເນາະພີ່ນ້ອງເນາະ, ມີຫຼາຍຢ່າງເນາະ ມີຫຼາຍຢ່າງເນາະ. ນີ້ຄືປະເທດໄທພີ່ນ້ອງ, ເບິ່ງພີ່ນ້ອງເນາະ ໃຫ້ເບິ່ງ. ອັນນີ້ກໍຄືວິທີການຫຼິ້ນເນາະ ຫຼືວ່າໄອ້ນັ້ນເນາະ. ຖ້າຫາກວ່າຫຼິ້ນເນາະ ນີ້ພີ່ນ້ອງນີ້ເນາະ ຄືຈະປະມານນີ້ເນາະ. ຄືຖ້າຫາກຫຼິ້ນ ຜູ້ໜຶ່ງກໍຈະຢູ່ຝັ່ງພຸ້ນເນາະ ບ່າວສະໝາຍເນາະ, ແມ່ນບໍ່ບ່າວສະໝາຍເນາະ? ຈະຫຼິ້ນປະມານນີ້ພີ່ນ້ອງ ນີ້ເຫັນບໍ່? ກໍເລີ່ມງັບ. ເຊິ່ງວ່າຄືຕອນເຮົາຢູ່ບ້ານຫັ້ນນະ ມັນບໍ່ໄດ້ມີອຸປະກອນແບບນີ້. ຖາມວ່າຫຼິ້ນຄືກັນບໍ່? ອາດຈະຄືກັນເນາະ, ແຕ່ວ່າຄືມັນບໍ່ໄດ້ມີເຄື່ອງມື ຫຼືວ່າອຸປະກອນທີ່ທັນສະໄໝແບບນີ້ນະພີ່ນ້ອງ, ຂອງຫຼິ້ນກໍໄດ້ເນາະ. ດຽວບ່າວຍອດຈະຖ່າຍໃຫ້ເບິ່ງພີ່ນ້ອງເນາະ. ອັນນີ້ພີ່ນ້ອງ ນີ້ເນາະ ນີ້ກໍຈະເປັນພຸຍພີ່ນ້ອງ, ຂ້າງເທິງນີ້ກໍໄຫຼລົງມານີ້ເນາະ, ໄຫຼລົງມານີ້ຄືຂອງຫຼິ້ນເນາະ, ຫຼິ້ນແບບວ່າເດັກນ້ອຍມານີ້ກໍມານຳພໍ່ແມ່ ຫຼືວ່າມາຜ່ອນຄາຍ ກໍເປັນຢ່າງໜຶ່ງທີ່ແບບວ່າປະດິດຂຶ້ນມາພີ່ນ້ອງເນາະ. ອັນນີ້ເປັນ ບ່າວຍອດຄິດວ່າໜ້າຈະເປັນການຮ່ວມມືເນາະ ທີ່ປະດິດຂຶ້ນມາເນາະພີ່ນ້ອງເນາະ. ນີ້ພີ່ນ້ອງ ນີ້ຄືສະໜາມເດັກຫຼິ້ນ. ຖ້າຫາກວ່າຢູ່ແບບນີ້ເນາະພີ່ນ້ອງເນາະ ຢູ່ໃນປະເທດໄທນະ ມີທຸກບ່ອນ, ແຕ່ບ້ານບ່າວຍອດມັນບໍ່ເຫັນພີ່ນ້ອງ ບໍ່ມີເນາະ. ຖ້າຫາກຢາກຫຼິ້ນແບບນີ້ກໍຕ້ອງເຂົ້າໃນເມືອງເນາະ, ເຂົ້າຕົວໃນອຳເພີເຖິງຈະໄດ້ຫຼິ້ນເນາະ. ແຕ່ນີ້ຄືຢູ່ໃນປະເທດໄທພີ່ນ້ອງ ທຸກແຈ ທຸກມຸມ ທຸກຊອຍເນາະ ຈະມີແບບນີ້ພີ່ນ້ອງ, ຖືວ່າຈະມີຢູ່ທຸກຊຸມຊົນເລີຍເນາະ. ແລະກໍຄືບ່າວຍອດເວົ້າຫັ້ນລະພີ່ນ້ອງເນາະ, ຕົ້ນໄມ້ເນາະ ອັນນີ້ບໍ່ໄດ້ແມ່ນທີ່ຈະຢູ່ໃນປ່າເດ້ພີ່ນ້ອງເອີຍ, ແຕ່ວ່າຢູ່ໃນກຸງເທບມະຫານະຄອນເນາະ, ເຊິ່ງວ່າເພິ່ນປູກຕົ້ນໄມ້ໄວ້ເນາະ ເພື່ອໃຫ້ມີຄວາມກະສຸກ ແບບວ່າມີຄວາມແບບວ່າ ເຮົາມາແລ້ວກໍແບບວ່າມີຄວາມຜ່ອນຄາຍເນາະ, ເພາະວ່າໄດ້ລົມເນາະ ລົມພັດມາເຢັນໆ ຈາກໃບໄມ້ໃບຕອກເນາະພີ່ນ້ອງເນາະ. ນີ້ພີ່ນ້ອງ ບ່າວຍອດຈະຖ່າຍກ້ອງຫຼັງກັບກ້ອງໃຫ້ເບິ່ງເນາະພີ່ນ້ອງເນາະ. ນີ້ກະຢູ່ໃນຕາມໝູ່ບ້ານເນາະພີ່ນ້ອງເນາະ, ຕາມໝູ່ບ້ານແຕ່ລະໝູ່ບ້ານເນາະພີ່ນ້ອງ. ນີ້ຄືປະດິດເອງນະ, ບ່າວຍອດຄິດວ່ານີ້ຄືຄວາມຮ່ວມໄມ້ຮ່ວມມືຂອງພີ່ນ້ອງຄົນໄທເພິ່ນປະດິດຂຶ້ນເອງເນາະ, ເຊິ່ງວ່າໄດ້ຄວາມຮ່ວມໄມ້ຮ່ວມມືຈາກຄົນໃນໝູ່ບ້ານເນາະ, ເພິ່ນປະດິດຂຶ້ນເອງເນາະພີ່ນ້ອງເນາະ. ນີ້ກະເປັນອັນນັ້ນພີ່ນ້ອງ, ນີ້ກະຈະເປັນເວົ້າຫຍັງເນາະ ເພິ່ນໄຫຼລົງໄຫຼຂຶ້ນນະ, ບ່າວຍອດກໍເວົ້າບໍ່ຖືກເນາະ. ອັນນີ້ກໍໄດ້ເນາະພີ່ນ້ອງເນາະ, ເພິ່ນປະດິດຂຶ້ນເອງເດ້ພີ່ນ້ອງເດີ. ນີ້ແຫຼະພີ່ນ້ອງ ຄືບ່າວຍອດໄດ້ເຫັນເນາະ, ສ່ວນຫຼາຍກໍຈະແມ່ນປະດິດຂຶ້ນເນາະພີ່ນ້ອງເນາະ, ແບບວ່າສ້າງຂຶ້ນດ້ວຍການຮ່ວມໄມ້ຮ່ວມມືກັນ, ບ່າວຍອດຄິດວ່າເນາະ, ອາດຈະບໍ່ແມ່ນຊື້ໃນທັງໝົດເນາະ. ອັນນີ້ກໍອາດຈະ ນີ້ພີ່ນ້ອງເນາະ, ບ່າວຍອດໄດ້ເຫັນແລ້ວກໍ ໂອ້ ສຸດຍອດປະເທດໄທພີ່ນ້ອງ. ຄືຖ້າຫາກລູກບ່າວຍອດມາເຫັນນີ້ນະ ເພິ່ນຈະດີໃຈ ເພິ່ນຈະຫຼິ້ນຢ່າງໃຫຍ່ເລີຍພີ່ນ້ອງ. ເພາະວ່າຈະມີທຸກຈອຍ ທຸກຊອກ ທຸກມຸມ ທຸກຊອຍນະພີ່ນ້ອງເນາະ. ຖ້າຫາກວ່າຢູ່ປະເທດໄທແບບນີ້ກໍຈະມີພີ່ນ້ອງ. ພີ້ ມີຕົ້ນໄມ້ຂຽວເນາະພີ່ນ້ອງເນາະ, ເພິ່ນປູກໄວ້ເດ້ພີ່ນ້ອງເດ້, ເພິ່ນປູກໄວ້ເນາະ. ນີ້ບໍ່ໄດ້ເກີດຂຶ້ນເອງເດ້ພີ່ນ້ອງ ເພິ່ນປູກໄວ້ເນາະ. ນີ້ພີ່ນ້ອງເນາະ ຖືວ່າຢູ່ໃນປະເທດໄທນະພີ່ນ້ອງ ກໍຈະມີແບບນີ້ເນາະ ມີແບບນີ້ ແບບວ່າຢູ່ໃນທຸກໝູ່ບ້ານພີ່ນ້ອງ ທຸກຈຸດກໍຈະມີແບບນີ້ ມີຂອງຫຼິ້ນ ແລ້ວກໍມີສະຖານທີ່ແບບນີ້ນະພີ່ນ້ອງເນາະ. ເຊິ່ງວ່າຕອນຍັງນ້ອຍນະ ບ່າວຍອດກະຂີ່ ອັນນີ້ກະເຄີຍຂີ່ພີ່ນ້ອງ ແຕ່ວ່າບໍ່ໄດ້ນີ້ເລີຍ ແຕ່ບໍ່ໄດ້ແບບນີ້ເນາະ. ອັນນີ້ກະເຄີຍຂີ່ຢູ່ ມັນກະຈະກວຍມາແບບນີ້ນະພີ່ນ້ອງ. ບ່າວຍອດກະເຄີຍຂີ່ຢູ່ ແຕ່ວ່າຈະເປັນເຄືອເນາະ ບ້ານບ່າວຍອດໃນຕອນຍັງນ້ອຍກະມີແຕ່ປ່າແຕ່ດົງພີ່ນ້ອງ ບໍ່ໄດ້ມີສະໜາມເດັກຫຼິ້ນແບບນີ້ເນາະ. ພໍໄດ້ເຫັນແລ້ວ ຄິດເຖິງໃນອະດີດເນາະ ແຕ່ຖ້າຫາກວ່າເຮົາມີແບບນີ້ກະຄືຈະດີເນາະ ຖ້າຫາກແບບວ່າເຮົາໄດ້ເຮັດແບບນີ້ເນາະ ຫຼືວ່າໄດ້ໃຊ້ແບບນີ້ນະພີ່ນ້ອງ ຄືຈະດີເນາະ. ດຽວບ່າວຍອດຈະພາໄປເບິ່ງໂຊນອື່ນນະວ່າມີຫຍັງແດ່. ໂຊນນີ້ກໍຈະເປັນຕົ້ນໄມ້ພີ່ນ້ອງເນາະ ເປັນຕົ້ນໄມ້ ເພິ່ນປູກເນາະ ເພິ່ນປູກໃຫ້ແບບວ່າມີຄວາມເຢັນ ມີຄວາມຮົ່ມລື່ນເນາະ. ນີ້ແຫຼະຄືປະເທດໄທພີ່ນ້ອງ ບໍ່ແມ່ນແຕ່ວ່າຢູ່ໃນບ້ານນອກເດີພີ່ນ້ອງເດີ ຢູ່ໃນເມືອງກໍມີແບບນີ້ພີ່ນ້ອງເນາະ. ຢູ່ໃນເມືອງກໍມີແບບນີ້ນະ ທີ່ເປັນຕົ້ນໄມ້ຂຽວແບບນີ້ເນາະ. ນີ້ບ່າວຍອດບໍ່ຮູ້ວ່າຕົ້ນຫຍັງພີ່ນ້ອງເນາະ ຜູ້ໃດຮູ້ກໍຄອມເມັນມາເບິ່ງແດ່ວ່າຕົ້ນຫຍັງພີ່ນ້ອງນີ້ເນາະ. ໃຜຮູ້ກໍຄອມເມັນມາເບິ່ງແດ່ວ່າຕົ້ນຫຍັງ ນີ້ນະພີ່ນ້ອງເນາະ. ເປັນຕົ້ນໄມ້ທີ່ປູກຂຶ້ນເດ້ພີ່ນ້ອງນະ. ໂອ້ ເຢັນສະບາຍມາກພີ່ນ້ອງເນາະ. ນີ້ພີ່ນ້ອງ ຄືນີ້ແຜນຜັງເນາະ ອັນນີ້ເປັນແຜນຜັງຂອງແຕ່ລະຈຸດ ແຕ່ລະຈຸດເນາະ ຢູ່ໃນພື້ນທີ່ເນາະພີ່ນ້ອງເນາະ ແຕ່ລະພື້ນທີ່ ແຕ່ລະຈຸດ ແຕ່ລະ